ຂອບເຂດທ່ອງທ່ຽວທີ່ມີຊື່ສຽງໂດ່ງດັງໃນປະເທດລາວ ແມ່ນມີຫຼາຍບ່ອນໜ້າສົນໃຈທັງຄົນພາຍໃນປະເທດ ແລະ ນອກ. ທຸກສະຖານທີ່ລ້ວນສວຍງາມ ແລະ ເຊື່ອງຊ້ອນກັບເລື່ອງລາວມາແຕ່ປາງກ່ອນ. ໂດຍໃນຄລິບນີ້ ຂ້ອຍຈະພາທຸກຄົນມາຮູ້ຈັກແຫຼ່ງທ່ອງທ່ຽວທາງພາກໃຕ້. ກ່ອນຈະເຂົ້າເລື່ອງ, ຢາກເວົ້າກ່ຽວກັບການໂຫວດຂໍຄລິບ. ກຸ່ມຄົນທີ່ຈະຂໍເລື່ອງແມ່ນຈະຕ້ອງເປັນຜູ້ຕິດຕາມທາງຊ່ອງຢູທູບເທົ່ານັ້ນ, ເຊິ່ງເລື່ອງທີ່ຂໍຄວນມີຫຼັກແຫຼ່ງ ແລະ ຕຳນານແທ້ຈິງ. ຢູ່ປະເທດລາວໄດ້ມີສະຖານທີ່ໜຶ່ງຕັ້ງຢູ່ດອນຄອນ ເມືອງໂຂງ ແຫ່ງແຂວງຈຳປາສັກ, ເຊິ່ງເປັນບ່ອນທ່ອງທ່ຽວທີ່ຜູ້ຄົນພາກັນເອີ້ນວ່າຕາດສົມພະມິດ ຫຼື ທີ່ຮູ້ຈັກກັນໃນຊື່ຫຼີ່ຜີນັ້ນເອງ. ໂດຍຕາດແຫ່ງນີ້ມີຊື່ສຽງລືນາມຮອງຈາກຕາດຄອນພະເພັງ, ເຊິ່ງຫາກໃຜໄດ້ໄປສຳຜັດຈະບໍ່ມີວັນລືມຄວາມສວຍສົດງົດງາມຢ່າງແນ່ນອນ. ເພາະວ່າຈະເປັນລະດູໃດ ຕາດສົມພະມິດກໍຍັງສວຍງາມສະດຸດຕາຢ່າງບໍ່ມີເບື່ອ. ຫຼັງຈາກນີ້ ຂ້ອຍຈະພາທຸກຄົນມາຮັບຟັງທີ່ມາຂອງຊື່ຕາດສົມພະມິດ ແລະ ຕາດຫຼີ່ຜີ. ໃນອະດີດດົນນານມາແລ້ວ, ຊາວບ້ານພ້ອມເຫຼົ່າຄູບາອາຈານພາກັນສ້າງວັດກຳມະຖານຢູ່ເທິງນ້ຳຕົກຕາດ ຫຼື ເອີ້ນວ່າວັດດອນຄອນ. ເມື່ອສ້າງສາສຳເລັດຕາມແຜນທີ່ວາງໄວ້, ພວກເຂົາກໍໄດ້ພາກັນໄປເອົາພະພຸດທະຮູບສັກສິດຢູ່ນະຄອນທົມ, ເຊິ່ງປັດຈຸບັນເອີ້ນວ່ານະຄອນພະນົມ. ແຕ່ສິ່ງທີ່ບໍ່ຄາດຄິດກໍເກີດຂຶ້ນລະຫວ່າງເດີນທາງກັບວັດດອນຄອນ, ເຮືອແພສຳລັບວາງພະພຸດທະຮູບກັບເກີດໄຫຼລົງນ້ຳໃສ່ວັງ, ຈົນໃນທີ່ສຸດເຮືອກໍກະທົບໃສ່ໂງ່ນຫີນ ແລະ ແຕກກະຈາຍ, ພ້ອມພະເອງກໍໄດ້ສູນຫາຍລົງແມ່ນ້ຳ. ເຫຼົ່າຄູບາອາຈານເຫັນແນວນັ້ນຈຶ່ງບອກທຸກຄົນວ່າ ພະຜູ້ວິເສດຈະພາກັນນັ່ງສະມາທິຂໍເມດຕາໃຫ້ເລົາຝາພູຂຶ້ນໜ້ານ້ຳ, ເຊິ່ງໃນຕອນເຫັນພະຢ່າໃຫ້ທຸກຄົນຮ້ອງເຮຮາເກີດສຽງລົບກວນເປັນອັນຂາດ. ຫຼັງຈາກນັ້ນກໍພາກັນນັ່ງສະມາທິຂໍພອນຈາກສິ່ງວິເສດຈົນພະພຸດທະຮູບຟູຂຶ້ນມາ. ເຫຼົ່າຊາວບ້ານມິດງຽບພ້ອມຕັ້ງໃຈໂຈມຂຶ້ນມາຫວິດໜ້າແມ່ນ້ຳພຽງໜຶ່ງຄືບເທົ່ານັ້ນ. ຜູ້ຄົນທີ່ຢູ່ເທິງທ່າພາກັນດີໃຈຮ້ອງຂຶ້ນມາ ເພາະຄິດວ່ານຳພະຂຶ້ນມາສຳເລັດ. ແຕ່ທັນໃດພະພຸດທະຮູບກັບຫຼຸດມື ແລະ ຈົມລົງກັບແມ່ນ້ຳ. ດ້ວຍເຫດນີ້ວັດດອນຄອນຈຶ່ງບໍ່ມີພະພຸດທະຮູບເທົ່າທຸກມື້ນີ້, ພ້ອມຊາວບ້ານພາກັນຕັ້ງຊື່ໃຫ້ວ່າສົມພະມິດ, ນັ້ນມີຄວາມໝາຍວ່າສົມພະເສຍຍ້ອນບໍ່ຟັງຄຳເຕືອນນັ້ນເອງ. ແຕ່ໃນປັດຈຸບັນຜູ້ຄົນຕ່າງຍອມຮັບ ແລະ ຕັ້ງຊື່ໃຫ້ວ່າຫຼີ່ຜີ, ໂດຍແມ່ນຊື່ຂອງນ້ຳຕົກທີ່ເກີດຈາກການຫຼຸດລະດັບຂອງແມ່ນ້ຳ ແລະ ກາຍເປັນສາຍນ້ຳໄຫຼແຮງຄ້າຍຄືນ້ຳຕົກຢູ່ເທິງພູ, ເຊິ່ງຈະປາກົດໃຫ້ເຫັນນ້ຳຫຼາຍສາຍຫຼາຍລະດັບ, ເຮັດໃຫ້ຫຼາຍຄົນຕື່ນຕາຕື່ນໃຈ ພ້ອມສຽງດັງກຶກກ້ອງອີກດ້ວຍ. ຮັບຮອງເລີຍວ່າເປັນບ່ອນທີ່ມີທິວທັດສວຍງາມ ແລະ ເປັນຕາຢ້ານລວມກັນ. ຄຳວ່າຫຼີ່ຜີມີປະຫວັດຄວາມເປັນມາຫຼາຍພໍສົມຄວນ, ໂດຍຄົນສະໄໝກ່ອນຈະບໍ່ສາມາດເດີນທາງໄປໄດ້, ເພາະແມ່ນ້ຳຈະໄຫຼຮຸນແຮງ, ຫາກພາດທ່າອາດຈະຫາຍສາບສູນໄດ້. ການເວລາຜ່ານໄປ, ຍຸກສະໄໝໄດ້ພັດທະນາ ແລະ ມີກຸ່ມຄົນຫົວຄິດປະດິດສ້າງ. ພວກເຂົາແນມເຫັນວິທີທາງການຫາກິນ ໂດຍຈະຕ້ອງແລກກັບຄວາມສ່ຽງເຖິງຊີວິດຫາກພາດທ່າຕົກລົງນ້ຳ. ເຫຼົ່າຊາຍກ້າພາກັນສ້າງຕ້ອນດັກປາຂຶ້ນມາ, ເຊິ່ງສະໄໝນັ້ນເອີ້ນວ່າຫຼີ່. ໂດຍໝາກຜົນຈາກການສ່ຽງຊີວິດຂ້າມສາຍນ້ຳອັນໄຫຼແຮງກັບດີເກີນຄາດ. ພວກເຂົາສາມາດດັກປາເປັນຈຳນວນຫຼາຍ ແລະ ເກັບໄວ້ເປັນສະບຽງສຳຮອງຫຼາຍປີ. ແຕ່ແລ້ວຕົກມາໃນໄລຍະໜຶ່ງ, ປະເທດລາວຖືກຮຸກຮານຈາກຕ່າງຊາດ. ຊາວບ້ານໄດ້ຮັບຄວາມທຸກທໍລະມານທັງກາຍ ແລະ ໃຈຢ່າງບໍ່ມີວັນລືມ. ໂດຍໃນຕອນນັ້ນ, ທາງຕອນໃຕ້ຂອງປະເທດລາວໄດ້ຖືກໂຈມຕີຢ່າງໜັກ. ເຫຼົ່າຜູ້ກ້າຕ່າງເສຍຊີບກັນເຕັມທຸກບ່ອນ. ເຊິ່ງສົບຂອງຜູ້ກ້າຈະໄຫຼນ້ຳມາໂຮມກັນຢູ່ບ່ອນດັກປາເປັນຈຳນວນຫຼາຍ, ຈົນຊາວບ້ານເກີດຄວາມຢ້ານກົວບໍ່ກ້າມາເອົາປາທີ່ນີ້ອີກ, ເພາະຈຳນວນສົບ ແລະ ເຫດການແປກປະຫຼາດຕ່າງເກີດຂຶ້ນຕະຫຼອດ. ບາງມື້ກໍເຫັນເປັນກຸ່ມຄົນທະຫານພາກັນຮ້ອງໄຫ້ຂໍຄວາມຊ່ວຍເຫຼືອ, ແຕ່ທີ່ກາຍເປັນປະຫວັດຕິສາດແມ່ນຊາກສົບ ແລະ ຊິ້ນສ່ວນຮ່າງກາຍຂອງມະນຸດ ໂຮມປົນກັນຄ້າງຢູ່ແຕ່ລະມຸມຂອງໂງ່ນຫີນຢ່າງໜ້າສະຫຍອງ. ໂດຍຍ້ອນສະຖານທີ່ເປັນຕາຢ້ານ ພ້ອມທີ່ດັກປາກໍເຕັມໄປດ້ວຍຊາກສົບຂອງຄົນ ແລະ ສັດ, ຈຶ່ງເຮັດໃຫ້ຊາວບ້ານຕັ້ງຊື່ຕາດນີ້ວ່າຫຼີ່ດັກຜີ. ການເວລາຜ່ານໄປ, ຜູ້ຄົນກໍບໍ່ເຫັນດີ ແລະ ພາກັນເອີ້ນຕະຫຼອດມາວ່າຫຼີ່ຜີ. ເຖິງແມ່ນວ່າຈະເປັນຂອບເຂດທີ່ເຊື່ອງໄປດ້ວຍເລື່ອງລາວປະຫວັດຕິສາດ, ແຕ່ປັດຈຸບັນກໍເປັນແຫຼ່ງທ່ອງທ່ຽວຊື່ດັງຂອງປະເທດກໍວ່າໄດ້. ນອກນັ້ນຍັງເປັນແຫຼ່ງທຳມາຫາກິນທີ່ອຸດົມສົມບູນໃຫ້ຊາວບ້ານຕະຫຼອດປີ. ແລະ ນີ້ກໍຄືບາງສ່ວນເລື່ອງເລົ່າຂອງຕາດຫຼີ່ຜີເທົ່ານັ້ນ. ເຫດການ ແລະ ສິ່ງແປກປະຫຼາດຕ່າງເກີດຂຶ້ນຕໍ່ເນື່ອງຮອດທຸກມື້ນີ້. ຫາກໃຜສົນໃຈສາມາດເດີນທາງໄປໄດ້, ໂດຍຈະຮັບປະກັນຈະໄດ້ພົບກັບບັນຍາກາດອັນເປັນຕາຢ້ານ ແລະ ສວຍສົດງົດງາມຂອງທຳມະຊາດຢ່າງບໍ່ອາດລືມໄດ້. ຖ້າມັກຄລິບນີ້ຢ່າລືມກົດຕິດຕາມໄວ້ ແລ້ວພົບກັນຄລິບໜ້າ.